ແຖວນີ້ກໍໄດ້ເບິດນີ້ ຖ້າວ່າເພິ່ນຂາຍ ນີ້ ຊື້ແຖວນີ້ກໍໄດ້ເບິດ ເພາະວ່າມັນເປັນທາງ ເພິ່ນເຮັດເປັນທາງຫຼວງທາງໃຫຍ່ເລີຍເດ້. ຊື້ແຖວນີ້ ບໍລິເວນແຖວນີ້ໄດ້ເບິດນີ້. ງາມ ງາມດິນແຖວນີ້ ເພາະວ່າເຮົາຈະໃຫ້ມັນສະດວກການໄປການມາຂອງເຮົາຫັ້ນແຫຼະ. ແມ່ນ ແມ່ນ ເໝາະດີ ຕົວນີ້ກໍໄດ້. ລົດໃຫຍ່ທີມງານມາຈອດແຖວນີ້ເນາະ ຫົວໝໍ້ຫົວໄມ້ນີ້ໄດ້ເບິດອັນນີ້. ນີ້ຢູ່ນີ້ກໍໄດ້ນີ້ ຖ້າວ່າເພິ່ນຂາຍຫັ້ນນະ. ດຽວຊິຖາມອີກເຈົ້າຂອງ. ຫຼືວ່າໄປຖາມເລີຍບໍ່? ໄປບໍ່? ໄປບໍ່? ໄປຖາມກັນເລີຍ. ນີ້ແຫຼະພີ່ນ້ອງເອີຍ ດິນງາມ ແຖວນີ້ດິນງາມຫຼາຍ. ດຽວໄປຖາມເບິ່ງເພິ່ນກ່ອນ ວ່າເພິ່ນຊິຂາຍບໍ່ນະ ເພາະມັນບໍ່ຫ່າງຈາກທາງ ເພາະວ່າບ່າວບໍ່ຮູ້ລາວຢູ່ໄດ້ຢູ່ແລ້ວພີ່ນ້ອງເອີຍ ເພາະວ່າລາວມັກຢູ່ເຂດນອກຊີ້ແລ້ວຫັ້ນນະ. ມາເບິ່ງຂອງດິນກ່ອນ. ປາໂທ້ ໄມ້ຫຍັງເດນີ້ ຄືງາມແທ້ນີ້ນະ. ໄມ້ແດງ ໄມ້ແດງເກັບໄປເຮັດຫຍັງເດ ວົງກົບບໍ່? ເຮັດເຮືອນນີ້ແຫຼະ. ຄັກໆໆ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເອົາ ເຊິ່ງເປີດພາບມາຕອນນີ້ກໍມາຢູ່ບ້ານດົງພຸງ ເມືອງໄຊບູລີ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ກໍບ້ານທາງບ່າວພູເພິ່ນນັ້ນລະເນາະພີ່ນ້ອງເນາະ. ກໍຄືຕອນນີ້ກໍຫຼັງຈາກທີ່ອອກມາແຕ່ຫາບ່າວຊິງເນາະພີ່ນ້ອງເນາະ ກໍເລີຍເດີນທາງມານີ້ແຫຼະ ກ່ຽວແກ່ກັບເລື່ອງດິນເລື່ອງດອນຂອງບ່າວພູນີ້ແຫຼະເນາະພີ່ນ້ອງເນາະ. ເພາະວ່າປັດຈຸບັນນີ້ທາງບ່າວແອນນະ ຍັງຊອກຫາດິນຫາດອນໃຫ້ທາງບ່າວພູເພິ່ນຢູ່ເນາະພີ່ນ້ອງເນາະ. ກໍຄືການຊື້ດິນນີ້ ທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ກະບໍ່ໄດ້ຊື້ກວ້າງປານໃດເນາະພີ່ນ້ອງ ແບບວ່າ 10 ຄູນ 10 ນີ້ບໍ່ ຫຼືວ່າ 10 ຄູນ 13 ນີ້ກໍແລ້ວແຕ່ເນາະພີ່ນ້ອງເນາະ ຖ້າວ່າມີຫັ້ນແຫຼະພີ່ນ້ອງ. ກໍຄືຕອນນີ້ນະ ກໍຍັງບໍ່ທັນມີງົບດອກເນາະພີ່ນ້ອງ ແຕ່ວ່າເພິ່ນວ່າເອົາວາງແຜນໄວ້ໃນງົບປະມານ 20,000 ເນາະພີ່ນ້ອງເນາະ ວາງແຜນໄວ້ ກໍເລີຍວ່າຈະຫາດິນກ່ອນຕອນນີ້ເນາະພີ່ນ້ອງເນາະ. ຖ້າວ່າຫຼັງຈາກທີ່ເຫັນດິນແລ້ວ ຫຼືວ່າມັນສົມມາພາຄວນ ແບບວ່າໂອເຄນະພີ່ນ້ອງ ກະທາງບ່າວແອນກະຊິໄດ້ແຈ້ງຄືນໄປທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ແຫຼະເນາະພີ່ນ້ອງເນາະ. ໂອ້ ບໍ່ແທ້ໜວດສອງມື້ສາມມື້ ໜວດຫຼາຍແຮງອີ່ຫຼີເນາະພີ່ນ້ອງເນາະ. ກະຄືຕອນນີ້ກະນີ້ແຫຼະ ມາຢູ່ບ້ານບ່າວນ້ອຍເພິ່ນນີ້ນະພີ່ນ້ອງເນາະ. ເພາະວ່າເພິ່ນວ່າມີຢູ່ຄົນຢາກຂາຍດິນຂາຍດອນເນາະພີ່ນ້ອງ ກະບໍ່ຮູ້ວ່າເພິ່ນຊິຂາຍແທ້ບໍ່ເນາະພີ່ນ້ອງ ເພາະວ່າບ່າວນ້ອຍເພິ່ນນີ້ກະເປັນຄົນໃນໝູ່ບ້ານນີ້ແຫຼະເນາະພີ່ນ້ອງເນາະ. ກໍຄືຕອນນີ້ກະມາຢູ່ເຮືອນເພິ່ນແລ້ວແຫຼະພີ່ນ້ອງເນາະ. ສະບາຍດີ ສະບາຍດີ. ມື້ນີ້ທາງບ່າວແອນເນາະ ໄດ້ມາຫາວ່າຊິມາເບິ່ງດິນພີ່ນ້ອງເອີຍ. ແມ່ນ ແຕ່ທາງບ່າວນ້ອຍກໍຊິຫາຊ່ອຍກັນຫັ້ນແຫຼະ. ແມ່ນໆ ລາຄາທີ່ມັນແບບວ່າ ໂດຍ ສາມາດຈັບຕ້ອງໄດ້ຫັ້ນນະ. ໂດຍ ຖ້າວ່າເຮົາຊິເອົາແພງມັນກະເວົ້າເລື່ອງງົບຫັ້ນແຫຼະ ເພາະວ່າເຮົາກະ ງົບມັນກະບໍ່ຫຼາຍຫັ້ນນະ ອ້າຍນ້ອຍ. ບໍ່ຫຼາຍ. ແມ່ນ ປະມານ 20,000 ເພິ່ນວ່າ 20,000 ນີ້ໜ້າຊິມີຢູ່ເນາະ. ແມ່ນ 20,000 ນີ້ກະຖ້າວ່າຕີເປັນເງິນກີບເຮົາຈັກລ້ານບັດນີ້ເຈົ້າວ່າ? 6 2 6 2 12 13 ເນາະ 13 ລ້ານເນາະພີ່ນ້ອງ ຖ້າວ່າຕີປະມານນັ້ນແຫຼະພີ່ນ້ອງ 13 ລ້ານປະມານນັ້ນເນາະພີ່ນ້ອງ. ພໍຊິມີບໍ່ ຫຼືວ່າຈັ່ງໃດ ຄືວ່າໄດ້ຍິນຂ່າວວ່າ ຄືວ່າມີຢູ່ວ່າ ແຖວໆໃດນະ? ໜ້າຊິຫາເບິ່ງອີກເທື່ອໜຶ່ງພີ່ນ້ອງ ໜ້າຊິມີຢູ່. ກໍຄືຕອນນີ້ຫັ້ນນະ ໂດຍ ຍັງບໍ່ໄດ້ຟັນທົງວ່າມີແທ້ເນາະ. ໂດຍ ແຕ່ກະຄ່າວໆຢູ່ບໍ່? ຄ່າວໆໜ້າຊິໄດ້ຢູ່ພີ່ນ້ອງເອີຍ. ກໍຄືຊື້ນີ້ ເຮົາກໍຈະຊື້ແບບວ່າບ່ອນມັນເຂົ້າງ່າຍອອກງ່າຍຫັ້ນນະ ສຳລັບເຮົາເອງນີ້ແຫຼະ ເພາະວ່າການເດີນທາງແບບວ່າເຮົາຊິຂົນເຄື່ອງຂົນຂອງເຂົ້າໄປຫັ້ນນະ ຢາກໄດ້ປະມານແບບຊັ້ນຫັ້ນແຫຼະ. ແຕ່ວ່າໃນນອກໆໝູ່ກໍໄດ້ນະ ແບບວ່າຊິໄປມາສະດວກຫັ້ນແຫຼະ. ຢູ່ໃສນະ? ຕໍ່ຈາກອັນນັ້ນເນາະ. ດຽວຊິໄປຖາມເບິ່ງ. ໄກບໍ່? ບໍ່ໄກ. ອັນນີ້ຄືຖະໜົນໃຫຍ່ເດີພີ່ນ້ອງ ບ້ານຄົນຢູ່ບ່ອນນີ້ ແລະກະຊິໄປເບິ່ງບ່ອນຫັ້ນເດີພີ່ນ້ອງ. ດິນນີ້ກະຊິໄປເບິ່ງບໍ່ໄກຈາກບ້ານຄົນຫັ້ນນະພີ່ນ້ອງ ແບບວ່າໃຫ້ມັນສະດວກສະບາຍຫັ້ນນະ ການເດີນທາງຂອງເຮົາ. ອັນນີ້ເຮືອນບ່າວນ້ອຍພີ່ນ້ອງ ແລ້ວກະມານີ້ປະມານ 20 ແມັດເນາະພີ່ນ້ອງ ແລ້ວກະມີທາງແວ່ພີ່ນ້ອງ ເພາະວ່າຈະໃຫ້ມັນສະດວກສະບາຍ ຫາບ່ອນໄປ. ຄືຕອນນີ້ນະ ບ່າວແອນໜ້າຊິໄປເບິ່ງດິນນະພີ່ນ້ອງເນາະ ດິນບ່ອນຊິຊື້ນີ້ແຫຼະ ທາງແວ່ນີ້ພີ່ນ້ອງເນາະ. ນີ້ເດ້ເນາະ ພີ່ນ້ອງເນາະ. ຮອດແລ້ວບໍ່? ແມ່ນແຫຼະ ໜ້າທາງເລີຍເດ້ນີ້. ຖ້າວ່າໜ້າທາງນີ້ມັນອາດຊິແພງ ເພິ່ນຊິເວົ້າແພງ. ດຽວໄປເບິ່ງທາງຊົນໆມັນພຸ້ນກໍໄດ້ ເພາະວ່າຖ່າຍບໍລິເວນທາງໃຫ້ FC ເບິ່ງເລີຍເດີພີ່ນ້ອງເອີຍ. ບາງທີຜູ້ຫຼັກຜູ້ໃຫຍ່ເພິ່ນຢາກຮູ້ວ່າເສັ້ນທາງເປັນຈັ່ງໃດຈັ່ງໃດຫັ້ນແຫຼະເນາະພີ່ນ້ອງ. ເຮົາກໍຕ້ອງຖ່າຍບໍລິເວນທີ່ເຮົາໄປ. ນີ້ແຫຼະໄລຍະທາງເດີພີ່ນ້ອງ ອັນນີ້. ນີ້ເດ້ ແບບວ່າເອົາໃຫ້ມັນລົມຫັ້ນນະພີ່ນ້ອງ ລົມບ່ອນທີ່ສ້າງກະທ່ອມໄດ້ ເຮົາວ່າຊັ້ນຊະ. ເສັ້ນທາງນີ້ແຫຼະ ສາມາດມາໄດ້ເນາະພີ່ນ້ອງ ລົດໃຫຍ່ກໍມາໄດ້ ຖ້າວ່າບ່ອນນີ້ນະ. ນີ້ເດ້. ໃນນີ້ບໍ່? ເພາະວ່າເຮົາຊິຊື້ອັນບ່ອນມາຊຽງນອກຈັກໜ້ອຍເນາະພີ່ນ້ອງ ເພາະວ່າຕາມງົບຫັ້ນແຫຼະເນາະພີ່ນ້ອງ. ຖ້າວ່າງົບເຮົາຫຼາຍ ເຮົາຊື້ຢູ່ໃສກໍໄດ້ ເພາະວ່າງົບເຮົາກໍຄ່ອນຂ້າງຈະບໍ່ຫຼາຍ ແຕ່ວ່າທາງນີ້ກໍໄປມາໄດ້ພີ່ນ້ອງ ຖືວ່າສະດວກສະບາຍຢູ່. ບໍລິເວນແຖວນີ້ກໍໂອເຄຢູ່ເນາະພີ່ນ້ອງ. ຖ້າວ່າບ່ອນນີ້ກໍໂອເຄໄດ໋ ແປນດີນີ້. ເອົາ ພີ່ນ້ອງເອີຍ ກໍມາຮອດແລ້ວເດ້ ກໍຖືວ່າບໍ່ໄກຈາກທາງແດງມານີ້ ກໍປະມານ ຈາກທາງດຳເນາະພີ່ນ້ອງ ເວົ້າຜິດ ຈາກທາງດຳມາປະມານ 30 ແມັດເນາະ ຫຼືວ່າ 50 ແມັດນີ້ແຫຼະພີ່ນ້ອງເອີຍ ຖືວ່າບໍ່ໄກປານໃດ. ມາເບິ່ງດິນເບິ່ງດອນກ່ອນ. ຖ້າວ່າບ່ອນນີ້ກໍສົມມາພາຄວນຢູ່ ເຮົາຊິເບິ່ງນີ້ກໍໄດ້. ໂຕນີ້ບໍ່ອ້າຍ ຫຼືວ່າໂຕນັ້ນ? ທາງແຈນັ້ນ. ແລ້ວມີທາງເຂົ້າບໍ່ບັດນີ້? ທາງເຂົ້າກໍທາງເຂົ້າໃນຮົ້ວ ທາງເຂົ້າຢູ່ພຸ້ນ. ເຮົາຕ້ອງຕັດຢູ່ພຸ້ນເນາະ. ຕ້ອງຕັດຢູ່ພຸ້ນ. ເຂົ້າ ຖ້າວ່າມັນເໝາະສົມ ຖ້າວ່າເໝາະສົມເນາະ. ໂດຍ. ເອົາ ພີ່ນ້ອງເອີຍ ໄປເບິ່ງກ່ອນ. ອັນນີ້ເພິ່ນກະເຮັດທາງຫຼວງໄດ໋ນີ້ເນາະ. ປ້າ ທາງຕັດເລີຍ. ເພິ່ນກໍເຮັດທາງໃຫຍ່ແທ້ນີ້. ຈັກແມັດອັນນີ້? 5 ແມັດ 5 ແມັດເນາະພີ່ນ້ອງ 5 ແມັດມົນທົນເລີຍ. ຖືວ່າກວ້າງ ກວ້າງ. ນີ້ແຫຼະບ່ອນດິນຊິມາເບິ່ງ. ໂອ້ ເຮົາຈອດລົດຢູ່ຫັ້ນກໍໄດ້. ມັນຊິເຂົ້າຍາກອີກແລ້ວບາດນີ້. ເອົ້າ ເຂົ້າບໍ່ໄດ້ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ກະນີ້ແຫຼະ ດິນດອນຕອນຫຍ້າບ່ອນມາເບິ່ງ ຖືວ່າໂອເຄ ໂອເຄເນາະພີ່ນ້ອງ ບໍ່ໄດ້ຫ່າງຈາກທາງໃຫຍ່ຫຼາຍ ກໍໄຄກວ່າໄປຫາບ່າວພູຢູ່. ນີ້ເລີຍ ນີ້ເດີພີ່ນ້ອງເອີຍ ບ່າວແອນຊິຕັ້ງກ້ອງໄວ້. ໂອ້ ຄືວ່າ ຖ້າວ່າບ່ອນນີ້ນີ້ສູງດີຢູ່ ໂອເຄຢູ່ບ່ອນນີ້ນະ. ເພາະວ່າເນາະພີ່ນ້ອງ ນີ້ເດີ ທາງເຂົ້າມາພີ່ນ້ອງ ມັນກະບໍ່ໄກ. ນີ້ ທາງເຂົ້າມາຢູ່ບ່ອນນີ້ເນາະພີ່ນ້ອງ. ດຽວບ່າວແອນຊິຈັບກ້ອງມາໃຫ້ເບິ່ງ. ເອົາບ່ອນນີ້ນີ້ ໂອເຄ ບ່ອນນີ້ນະ ໄດ້ຈັກ 10 ແມັດນີ້ ຫຼືວ່າ 20 ກໍໄດ້ເນາະພີ່ນ້ອງ ຖ້າວ່າເພິ່ນຊິຂາຍໃຫ້ຫັ້ນນະ. ອັນນີ້ກໍຄືມາເບິ່ງຊະກ່ອນ. ຖືວ່າໂອເຄຢູ່ໄດ໋ພີ່ນ້ອງ ສາມາດລົດໃຫຍ່ເຂົ້າມາໄດ້ ມາຈອດບ່ອນຫັ້ນເນາະພີ່ນ້ອງ ມາຈອດໄວ້ຕາມນະ ເຂົ້າມາໄດ້ຫັ້ນນະ ເວົ້າງ່າຍໆກັນນະ. ດຽວບ່າວແອນຊິໃຫ້ເບິ່ງທາງເດີພີ່ນ້ອງ. ດຽວ FC ຊິວ່າ ໂອ້ ຊື້ດິນທາງຕັນ ມັນບໍ່ໄດ້ເດ້ບ່າວແອນ ເພິ່ນຊິວ່າ. ນີ້ເດ້ ທາງອັນນີ້ພີ່ນ້ອງ ນີ້ເດ້ ນີ້ ແຕ່ກໍອາດຊິເປື້ອນໆຈັກໜ່ອຍ ແຕ່ກໍສາມາດມາຈອດຫັ້ນໄດ້ລົດເນາະພີ່ນ້ອງ. ນີ້ເດ້ ນີ້ ທາງມານີ້ນະພີ່ນ້ອງ ລິງໆໆລົງມານີ້ ປະມານ 50 ແມັດເນາະ ຈາກທາງດຳມາ ກໍຖືວ່າບໍ່ໄກ 50 ແມັດ ແຕ່ມັນກໍຊິນອກໆແດ່ຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າແຖວນີ້ເພິ່ນກໍນອນຕະຫຼອດ ຖຽງນີ້ກໍນອນ ຖຽງນັ້ນກໍນອນເນາະພີ່ນ້ອງ. ຕໍ່ໄປນີ້ກໍເຮືອນຄົນກໍຊິອອກມາແຖວນີ້ແຫຼະນີ້. ຖືວ່າໂອເຄຢູ່. ແຕ່ບໍ່ຮູ້ວ່າເພິ່ນຊິຂາຍໃນລາຄາເທົ່າໃດບາດນີ້ ເທົ່ານັ້ນແຫຼະ. ເຮົາກໍເລີຍເລາະເບິ່ງກ່ອນພີ່ນ້ອງ ແຕ່ວ່າ ແມ່ນ ເໝາະເນາະ ບໍ່ແອນເນາະ. ແມ່ນ ເໝາະ ຖືວ່າເໝາະ ງາມຫຼາຍ. ແຕ່ກໍມີແຕ່ວ່າຍາມຝົນມັນກໍຢາກປຽກໆແດ່ຫັ້ນແຫຼະເນາະພີ່ນ້ອງ. ຖືວ່າເຮັດນ້ຳສ້າງ ຖັງນ້ຳສ້າງນີ້ກໍນ້ຳຫຼາຍເດ້. ຖ້າວ່າເຮົາມີງົບຖົມດິນຂຶ້ນໃຫ້ມັນພຽງນີ້ ແຮງຄັກເນາະ. ໂດຍ ຄັກເລີຍເດ້ນີ້. ແມ່ນ ນີ້ແຫຼະ ຊິແປງທາງຕົວນີ້ມາກໍໂອເຄເລີຍ. ຖ້າບໍ່ໄດ້ແທ້ໆ ກໍຊິບ່ອນນັ້ນແຫຼະນະ ບ່ອນນັ້ນຄືດິນແມ່ເຖົ້າບໍ່ນ້ອຍ. ເອີ ດິນແມ່ເຖົ້າແທ້ ໆ ດິນແມ່ເຖົ້າແທ້ໆເລີຍ. ເອີ ແຕ່ວ່າອາດຊິໄດ້ເນາະ. ຊິຖາມເບິ່ງອີກເທື່ອໜຶ່ງພີ່ນ້ອງເອີຍ. ແຕ່ຂ້ອຍຄິດວ່າມັນໜ້າຊິໄດ້ຢູ່ ຖ້າວ່າດິນແມ່ເຖົ້າແທ້ໆນະ. ເພາະວ່າບ່ອນຫັ້ນບໍ່ໄດ້ເຮັດຫຍັງຫັ້ນນະ. ເອີໆ ເພາະວ່າເຮົາກໍບໍ່ໄດ້ເອົາຫຼາຍນະ. ປະມານຈັກ ປະມານຈັກ 10 ຫຼື 13 ແມັດນີ້ແຫຼະ ປະມານນີ້ແຫຼະ. ໂດຍ ແບບວ່າໃຫ້ມັນລົມ ແບບວ່າຫ້ອງນ້ຳນຳຫັ້ນນະ ຫ້ອງນ້ຳບໍ່ ບ່ອນຖັງນ້ຳສ້າງ. ຕໍ່ໄປເຮົາມີງົບຫັ້ນແຫຼະ ເພາະວ່າບາງທີເພິ່ນຊ່ອຍແລ້ວ ເພິ່ນກໍຊ່ອຍໃຫ້ມີນ້ຳໃຊ້ນ້ຳອາບຫັ້ນນະ. ຄືອັນຢູ່ນີ້ກໍ ຖ້າວ່າເຮົາຊື້ໄຟມານີ້ ມັນກໍຕໍ່ເຖິງເນາະ. ເຖິງແຫຼະ. ເອີ ເພາະວ່າຈາກເຮືອນເຈົ້າມານີ້ກໍປະມານ 70 ແມັດເນາະ. ໂດຍ ບໍ່ຮອດ 100 ແມັດດອກພີ່ນ້ອງເອີຍ. ເອີ ໄປຖາມເບິ່ງທາງນີ້ກ່ອນພີ່ນ້ອງວ່າເພິ່ນຊິຂາຍບໍ່. ຄືຕອນນີ້ເຮົາມາເບິ່ງຕົວນີ້ ຖ້າບໍ່ໄດ້ອີ່ຫຼີກໍຈຳເປັນກໍຫັ້ນແຫຼະເນາະ. ອີກເທື່ອໜຶ່ງ. ເອີ ຖ້າບໍ່ໄດ້ບ່ອນນີ້ກໍຊິໄປເລາະອີກເທື່ອໜຶ່ງພີ່ນ້ອງເອີຍ. ກໍມີຫຼາຍບ່ອນຢູ່ບ້ານເຮົາ ຫຼາຍຢູ່. ບໍ່ ແຕ່ວ່າສຳລັບຂ້ອຍ ຂ້ອຍວ່າອັນບ່ອນນີ້ກໍເໝາະສົມຢູ່ ເພາະວ່າມັນມີຕົ້ນຢູຄານະ ເຮົາບັກຖິ້ມກັນກໍແປນແລ້ວ. ເອີ ດຽວຊິອອກມາເບິ່ງບ່ອນຫັ້ນແຫຼະ. ບ່ອນນີ້ມັນຍັງຢາກຢູ່ກົ້ນໜອງຫັ້ນນະ ບາງທີຜູ້ຫຼັກຜູ້ໃຫຍ່ເພິ່ນວ່າບໍ່ມັກກໍເປັນໄປໄດ້ຫັ້ນນະ. ອັນນີ້ເຮົາກໍຕ້ອງໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງພ້ອມຫັ້ນນະ. ເທື່ອໜຶ່ງເນາະ. ແມ່ນ ເພາະວ່າເຮົາກະຍັງບໍ່ຕັດສິນໃຈດອກ ກໍຄືມາເບິ່ງໃຫ້ພໍ່ແມ່ພີ່ນ້ອງ FC ເບິ່ງໄປນຳກັນນີ້ແຫຼະພີ່ນ້ອງເນາະ. ແຕ່ວ່າແປນຄັກ ເພາະມັນເປັນໄຮ່ອ້ອຍເກົ່າເນາະ. ໂດຍ ງາມ ເປັນໄຮ່ອ້ອຍເກົ່ານະພີ່ນ້ອງ. ດິນມາໃສ່ແລ້ວກະ ແມ່ນ ແມ່ນ ທາງນີ້ເໝາະເລີຍໄດ້ ລົດແລ່ນເຂົ້າມາເນາະ. ເໝາະເລີຍນີ້ ເພາະວ່າກໍມີຫຼາຍໆຄົນຢູ່ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍບອກວ່າໃຫ້ມັນລົມລົດໃຫຍ່ ຫຼືວ່າລົດກະບະຫັ້ນແຫຼະ ເພາະວ່າທີມງານເຮົາຈະເຂົ້າມາໄດ້ ເພິ່ນກໍວ່າໄປຊີ້ຫັ້ນນະ. ແຕ່ວ່າຊື້ບ່ອນນີ້ ຫາຊື້ບ່ອນນີ້ບໍ່ປຽກດີ ບ່ອນນີ້ເນາະ. ຫຼາຍຄັກຫຼາຍດິນ ບໍ່ອຶດດິນເນາະພີ່ນ້ອງເນາະ. ດຽວມາເບິ່ງບ່ອນອ້າຍນ້ອຍລາວເວົ້າ ກໍໃກ້ໆ ມັນກໍຊິໃກ້ແຄມທາງຂຶ້ນໄປກວ່ານີ້ອີກປະມານ 10 ກວ່າແມັດເນາະພີ່ນ້ອງເນາະ. ມັນກໍຊິເຈາະຂຶ້ນອີກ. ທາງບ່າວພູລາວວ່າໂຊນນີ້ລາວຢູ່ໄດ້ລາວວ່າ ໜຶ່ງມາລາວກໍແບບວ່າຢູ່ບ່ອນເຮືອນຄົນຫ່າງໆລາວວ່າ ລາວບໍ່ມັກແອອັດປານໃດຫັ້ນນະ. ແມ່ນ ບ່າວພູລາວບໍ່ມັກແອອັດປານໃດ. ເອີ ລາວກໍຊິຢູ່ກັບພໍ່ລາວສອງຄົນແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ດຽວໄປເບິ່ງບ່ອນທີ່ອ້າຍລາວເວົ້າດິນແມ່ເຖົ້າລາວແທ້ໆນະ. ຄືດິນຕອນນີ້ກໍເປັນດິນຂອງຄົນອື່ນ ແຕ່ວ່າເພິ່ນເຮັດທາງນີ້ ເພິ່ນເຮັດທາງໄວ້ເລີຍແລ້ວນີ້ ນີ້ ຊື້ແຖວນີ້ກໍໄດ້ເບິດນີ້ ຖ້າວ່າເພິ່ນຂາຍ. ນີ້ ຊື້ແຖວນີ້ກໍໄດ້ເບິດ ເພາະວ່າມັນເປັນທາງ ເພິ່ນເຮັດເປັນທາງຫຼວງທາງໃຫຍ່ເລີຍເດ້. ຊື້ແຖວນີ້ ບໍລິເວນແຖວນີ້ໄດ້ເບິດນີ້. ງາມ ງາມດິນແຖວນີ້ ເພາະວ່າເຮົາຈະໃຫ້ມັນສະດວກການໄປການມາຂອງເຮົາຫັ້ນແຫຼະ. ແມ່ນ ແມ່ນ ເໝາະດີ ຕົວນີ້ກໍໄດ້. ລົດໃຫຍ່ທີມງານມາຈອດແຖວນີ້ເນາະ ຂົນໝອກຂົນໄມ້ນີ້ໄດ້ເບິດອັນນີ້. ນີ້ຢູ່ນີ້ກໍໄດ້ນີ້ ຖ້າວ່າເພິ່ນຂາຍຫັ້ນນະ. ດຽວຊິຖາມອີກເຈົ້າຂອງ. ເອີ ຫຼືວ່າໄປຖາມເລີຍບໍ່? ໄປບໍ່? ໄປບໍ່? ຍ່າງໄປຖາມກັນເລີຍ. ນີ້ແຫຼະພີ່ນ້ອງເອີຍ ດິນງາມ ແຖວນີ້ດິນງາມຫຼາຍ. ດຽວໄປຖາມເບິ່ງເພິ່ນກ່ອນເນາະ ວ່າເພິ່ນຈະຂາຍບໍ່ນະ ເພາະມັນບໍ່ຫ່າງຈາກທາງ. ເພາະວ່າບ່າວພູລາວຢູ່ໄດ້ຢູ່ແລ້ວພີ່ນ້ອງເອີຍ ເພາະວ່າລາວມັກຢູ່ເຂດນອກຊີ້ແລ້ວຫັ້ນນະ. ມາເບິ່ງຂອງດິນກ່ອນ. ປາໂທ້ ໄມ້ຫຍັງເດນີ້ ຄືງາມແທ້ນີ້ນະ? ໄມ້ແດງ. ໄມ້ແດງເກັບໄປເຮັດຫຍັງເດ? ວົງກົບບໍ່? ເຮັດເຮືອນນີ້ແຫຼະ. ຄັກໆໆໆ ຄັກຫຼາຍ. ມາເບິ່ງດິນບໍ່ຜູ້ເຖົ້າ. ສະບາຍດີເດີ. ສະບາຍດີບໍ່ຜູ້. ໂດຍ ຊິມາຫາຊື້ດິນໄດ້ມາໃຫ້ເຮັດເຮືອນເຮັດຊານໃຫ້ລາວ. ລູກເອີຍ ເຮັດແນວໃດ? ມາຂໍບິຂໍແບ່ງນຳເຈົ້ານີ້ແຫຼະ. ໂດຍ. ອ້າວ ບໍ່ແມ່ນຂອງເຮົາດອກ. ພໍໄດ້ຈຸພໍໄດ້ແຈ່ວນີ້ນະ. ດີແຫຼະ ຂອບຄຸນຂ້າພະເຈົ້າແລ້ວ ເຮັດໃຫ້ແດ່. ພໍໄດ້ແບ່ງຫັ້ນນະ. ແຕ່ອີ່ຕົນລາວຫຼາຍນະ. ຂ້ອຍກະອີ່ຕົນຄືກັນ ເຮົາກະອີ່ຕົນຢູ່ ເຮັດແນວໃດ? ໂດຍ. ອັນໃດກະບໍ່ພຽງພໍ ເຮົາກະໄດ້ເນາະ. ດິນໃຜຊະນີ້? ຜູ້ຊ່ອຍຜູ້ເຫຼືອ ດິນລຸງພານລາວ ເຮົາກໍຂໍແບ່ງນຳຕາສີນີ້ ແຕ່ຊິບໍ່ໄດ້ບໍ່ ຈັກເລັກຈັກນ້ອຍ ພໍໄດ້ ປະມານຢູ່ 10 ແມັດນີ້ນະແມ່. ມັນ 10 ຄູນ 10 ຄູນ 10 ຫຼືວ່າ 10 ຄູນ 15 ກໍໄດ້. ປະມານນີ້ກໍໄດ້ນະ. ທາງເອື້ອຍຂໍເບິ່ງນຳຕາສີນີ້ ຂໍ ຢູ່ໃສນະ? ແຕ່ວ່າລາວຍັງເຂົ້າເມືອບ້ານຢູ່. ອັນນີ້ດິນຕອນນີ້ນີ້ບໍ່? ດິນຕອນນີ້. ເຈົ້າວ່າເພິ່ນກໍຊິຂາຍໃຫ້ເນາະ. ຄັນວ່າຈັກເລັກນ້ອຍ ເຮົາຊິເວົ້ານຳລາວລອງເບິ່ງ ເຮົາຊິເວົ້າໃຫ້ດອກ. ຄັນວ່າເອົາໃຫ້ບັກພູຫັ້ນລາວຊິເວົ້າ. ຊິເຮັດໄດ້ ຊິຂໍນົບຂໍໄຫວ້ລາວຫັ້ນແລ້ວ ເຮັດແນວໃດຊະ ຢາກ ຢາກໃຫ້ເພິ່ນໄດ້ເນາະ. ຢາກໃຫ້ໄດ້ ເຮົາກໍດີ ເຮົາກໍດີໃຈ ຄັນບັກພູໄດ້ ໃຫ້ລາວມາຢູ່ກັບລູກລາວຢູ່ນີ້ນະ. ແຕ່ເຫດຜົນວ່າພໍ່ລາວຊິມາຢູ່ນີ້ ກະທາງເຮົາອັນນີ້ກໍຍັງບໍ່ແນ່ໃຈເດ້. ຖ້າວ່າພໍ່ລາວມາຢູ່ນຳບ່າວພູນີ້ ທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ ເພິ່ນຮັບລ້ຽງ ເພິ່ນເວົ້າຕົງໆເລີຍ ເພິ່ນກໍໄດ້. ແຕ່ຕ້ອງຖາມອີກເທື່ອໜຶ່ງ ເພາະວ່າເພິ່ນຍັງຢູ່ກັບເມຍເພິ່ນເດ້. ແຕ່ວ່າຖ້າວ່າເພິ່ນລູກກັບເມຍນີ້ ເພິ່ນບໍ່ໄດ້ຮັບລ້ຽງ ເພິ່ນວ່າ. ຄືຕອນນີ້ເພິ່ນຮັບລ້ຽງແຕ່ບ່າວພູ. ແຕ່ບ່າວພູ. ຖ້າວ່າພໍ່ລາວມາຢູ່ນຳບ່າວພູ ເພິ່ນຮັບລ້ຽງ. ເຮັດໃຫ້ມັນຊາ ດີແລ້ວມີຜູ້ຊ່ອຍກໍໄດ້. ເຮົາກໍດີມົກດີໃຈນຳ. ດີໃຈຢູ່ບໍ່? ດີ. ເປັນຫຍັງຄືຈັ່ງວ່າດີໃຈ? ແມ່ເຖົ້າກໍຕິດຕາມເບິ່ງຢູ່ບໍ່? ເຫັນໃນຄລິບຢູ່ບໍ່? ເຫັນ. ເຫັນບ່າວພູນີ້ບໍ່? ເຂົ້າໃຈເອົາ. ເຫັນໃນຄລິບໃນ ຂອງບ່າວແອນບໍ່? ຂອງໃຜ? ໃນຄລິບເຮົານີ້. ເພິ່ນໜ້າຈະຕິດຕາມຊ່ອງບ່າວແອນນີ້ແຫຼະເນາະ. ເຮົາກໍຊິຊອກໃຫ້ຢູ່ດອກ ຄັນວ່າໃຫ້ມັນ. ແມ່ເຖົ້າກໍຈົນປຶ້ມພີ່ນ້ອງເອີຍ. ປຶ້ມແຮງບໍ່? ນ້ຳຕາໄຫຼ. ດີໃຈ. ດີໃຈ. ດີໃຈມີຜູ້ຊ່ວຍເນາະ. ມື້ໜ້າສາວແຫຼ້ກັບບ່າວນ້ອຍໄປກໍຖ່າຍລົງເພຈພີ່ນ້ອງເອີຍ ຖ່າຍລົງເພຈ ກໍແມ່ເຖົ້າເຫັນບໍ່? ເຫັນ. ເຫັນໃນເພຈນີ້. ເຮົາກໍດີໃຈມີຜູ້ເຮັດ. ໂດຍ. ບ່າວນ້ອຍກໍດີໃຈ ກໍເລີຍເປັນສະພານບຸນໃຫ້ທາງບ່າວພູຫັ້ນນະ. ແມ່ນຫັ້ນແຫຼະ. ບ່າວນ້ອຍກໍດີໃຈຫຼາຍ. ມັນກໍລຳບາກ. ແມ່ນໆ. ລຳບາກ ເຮົາກໍລຳບາກນຳຢູ່ ເຮົາເຮັດໄດ້ ເຮົາກໍບໍ່ພຽງພໍ. ເຮົາຊິຊ່ອຍເພິ່ນກໍຊ່ອຍບໍ່ໄດ້ ເວົ້າງ່າຍໆກໍໄດ້ເນາະ. ຊ່ອຍບໍ່ໄດ້ ເຮົາກໍບໍ່ພຽງພໍຄືກັນ. ໂດຍ. ແມ່ກໍບໍ່ມີລູກມີຜົວດອກ. ຄືທາງແມ່ກໍບໍ່ມີລູກມີຜົວບໍ່? ຢູ່ກັບຜູ້ໃດຊະນີ້ນະ? ຢູ່ກັບຫຼານ. ຫຼານຢູ່ໃສນະ? ລູກຊາວແລ້ວເຂົາເອົາມາຖິ້ມໃຫ້. ກໍລ້ຽງເອົາ ມັນກໍໃຫຍ່ເປັນສາວແລ້ວ. ເຮືອນເຈົ້າຢູ່ໃສຊະ? ພຸ້ນແຫຼະ ຖາມນີ້ກໍລາວກໍຮູ້ຢູ່ດອກ. ຖານະຄອບຄົວເປັນຈັ່ງໃດ? ພໍຢູ່ພໍກິນຢູ່ບໍ່? ພໍຢູ່. ກໍບໍ່ອັນນັ້ນແຫຼະ ກໍພໍຢູ່ພໍກິນຢູ່. ເຮັດໄຮ່ເຮັດນາຢູ່ບໍ່? ບໍ່. ບໍ່ໄດ້ເຮັດ. ມາລ້ຽງຮັບຈ້າງບໍ່ນີ້ຮະ? ງົວຕົວເອງນີ້ແຫຼະ. ງົວເຖົ້າເອງ. ງົວຕົວເອງກໍຖືວ່າ ງົວຕົວເອງ. ໂອ້ ຫຼາຍໂຕຢູ່ເນາະ. ຫຼາຍຢູ່ ກໍບໍ່ເຖິງຂັ້ນວ່າຊິລ່ຳຊິລວຍເນາະພີ່ນ້ອງ ແຕ່ວ່າກໍພໍຢູ່ພໍກິນນີ້ເດ້. ພໍກິນ. ກວ່າບ່າວພູຢູ່ເນາະ. ມີແຕ່ໂຕໃຫຍ່ໆເນາະພີ່ນ້ອງ ງົວເພິ່ນ. ໂອ້ຍ ເຮົາກໍດີມົກດີໃຈແຫຼະ ຄັນວ່າບ່າວພູໄດ້. ດີໃຈຫຼາຍ. ດີໃຈ ດີໃຈແທນເພິ່ນເນາະ. ດີໃຈແທນ. ມັນເສດຖະກິດຕົກຕ່ຳອີ່ຫຼີແລ້ວຫັ້ນໃດ ມັນກໍຈົນບໍ່ມີບ່ອນຢູ່ຫັ້ນແຫຼະ ກໍຈົນໄດ້ໄປຢູ່ໃນນັ້ນແລ້ວ. ນີ້ແຫຼະ ທາງເຮົາກໍມາຊອກຫານີ້ແຫຼະ ເພາະວ່າຢາກໃຫ້ເພິ່ນໄດ້ໄວ ທາງຜູ້ຫຼັກຜູ້ໃຫຍ່ກໍຢາກໃຫ້ໄດ້ໄວຫັ້ນນະ. ໜຶ່ງມາເຫດຜົນທີ່ເພິ່ນຢາກໃຫ້ໄດ້ໄວໆ ເພາະວ່າທາງລູກເຂົາໄປຫາມັນຍາກ ເພິ່ນເຫັນທາງເຂົ້າຍາກຫຼາຍ ເພິ່ນກໍເລີຍຢາກໃຫ້ອອກມາຢູ່ນອກ. ບົນທາງມັນກໍສະບາຍຢູ່. ໃນນີ້ມີທາງແລ້ວ. ແມ່ນໆ ອັນນະ ປາດໂທ້ ຂີ້ຕົມ ພໍຂີ້ຕົມ. ໃຄຢູ່ແມ່ເຖົ້າກັບເພິ່ນນີ້ແບບເຂົ້າໃຈກັນຫັ້ນນະ. ໜ້າຊິໄດ້ຢູ່ ທາງແມ່ເຖົ້າເວົ້າເນາະ. ເຮົາຊິໄປເວົ້ານຳລາວ ເຮົາຊິໄປຂໍໃຫ້ ຄັນວ່າໃຫ້ບັກພູຫັ້ນ. ໂດຍ. ຄັນວ່າໃຫ້ຄົນອື່ນເຮົາບໍ່ກ້າ ອັນນີ້ເຮົາຊິເຫັນໄດ້ ກໍຂໍແບ່ງຂໍປັນຫັ້ນແຫຼະ ພໍແຕ່ລູກເຮືອນຈັກເລັກນ້ອຍກໍເອົາແລ້ວ ເຍາະຢູ່ ຊຸນນັ້ນກໍເອົາ. ສົນແຈນັ້ນກໍໄດ້. ເຮົາມັກສົນແຈນັ້ນແລ້ວ. ປະມານ ງົບປະມານເທົ່າໃດກໍບ່າວແອນ? ປະມານ ໂຕນີ້ຫາ ປະມານໝື່ນປາຍ 20,000. ປະມານໝື່ນ 20,000. ໄດ້ຢູ່ດອກ ຂອງເທື່ອນີ້ລາວກໍຍັງຂາຍ 20,000 ເດ້ ໃຫ້ແຫຼະ ນັ້ນລາວກໍຈາວຢູ່ ຄວາມຫາ ໂອ້ ມີຄວາມຫວັງໄດ໋ນີ້ ບ່າວແອນ. ເພິ່ນຂາຍໃນໄທນະ. ເດ້ ລາວຂາຍນະຫັ້ນແຫຼະ ໂນນໂຕພຸ້ນແຫຼະ ລາວຂາຍໃຫ້ນັ້ນເດ້. ຂາຍໃຫ້ອັນແມ່ບໍ່ເທີດຫັ້ນບໍ່? ເອີ. ໂອ້. ອັນນີ້ເຮົາຊິຂໍລອງເບິ່ງ ຂໍພໍໄດ້ອັນປຸກເຮືອນປຸກຊານຫັ້ນແຫຼ້ວ. ແມ່ນ ແມ່ນ. ເຮົາຊິໄປຂໍ ເຮັດນະ ກໍຊິຂໍຍໍມືສິບນິ້ວແລ້ວຂໍນຳລາວ ເຮັດໄດ້. ແມ່ນແຫຼະເນາະ. ຄັນແນ ເອີ ຄັນແນວ່າບໍ່ຜູ້ໄດ້ຫັ້ນນະ ເຮົາກໍດີມົກດີໃຈ. ຢ່າງໜ້ອຍແມ່ເຖົ້າກໍນັບຖືວ່າເປັນລູກເປັນຫຼານເນາະ. ເອີ. ເຮົາກໍນັບຖືຢູ່ ມັນຫາກເຮັດໄດ້ເສດຖະກິດເຮົາກໍບໍ່ມີ. ຄັນຊິຊ່ອຍຜູ້ຫຼຸດພີ້ເນາະ ຄັນວ່າຫຼຸດພຸ້ນຫັ້ນນະ. ຫຼຸດພຸ້ນຫຼຸດພີ້. ແມ່ເຖົ້າລາວເປັນຄົນອີ່ຕົນຄົນວ່າຊັ້ນຊະ. ເຫັນ ເຫັນຄົນທຸກ ເຖິງເພິ່ນຊິທຸກ ແຕ່ເພິ່ນກໍຍັງອີ່ຕົນຫັ້ນນະ ພີ່ນ້ອງເອີຍ. ອີ່ຕົນຄົນແມ່ເຖົ້າເນາະ. ດີໃຈນຳຫຼາຍ ຄັນວ່າແນວນີ້ເຮົາດີໃຈ. ເຫັນບໍ່ໃນຄລິບນະ? ເຫັນ. ລູກນະບໍ່ໄປຖ່າຍ? ກໍບໍ່ຮູ້. ເພາະວ່າມີແຕ່ລູກ ແລ້ວກໍບ່າວນ້ອຍນີ້ແຫຼະ ບໍ່ມີຄົນອື່ນ. ເຮົາເບິ່ງໃນຄລິບແລ້ວ ທັງລູກວ່າ ອີແມ່ ເຮັດແນວໃດຢູ່ ເຮັດແນວໃດ ເຮົາກໍບໍ່ພຽງພໍລູກເອີຍວ່າ. ເບິ່ງໄປນີ້ແຫຼະ ຕົວເອງວ່າ ພັງພະຍາຍາມໄປນີ້ແລ້ວ ຕົວເອງວ່າ ຫາກໄດ້ເຫັນເຂົາເຈົ້າມາຢູ່ ເຮົາກໍດີໃຈໄດ້ວ່າ ຄັນກະແນງເຂົາເຈົ້າຊ່ອຍວ່າ ຂອບຄຸນຂ້າພະເຈົ້າວ່າ. ເຮົາກໍດີໃຈເດ້ ບ່າວນ້ອຍກໍດີໃຈ ໄປເຫັນກັບສາວແຫຼ້ມື້ນະ ສາວແຫຼ້ໄຫ້ເດ້ ແຕ່ວ່າບໍ່ໄດ້ເອົາຖ່າຍລົງນະ. ລູກເຮົາ ກໍເລີຍຕັດອອກໄປ. ເຂົາກໍຍັງໄຫ້ ອີແມ່ເຈົ້າອອກໄປເບິ່ງແດ່ ມັນວ່າ ໂອ້ຍ ເຈົ້າກໍຄິດວ່າພາຍຫຼັງແຫຼະລູກ ເຂົາກໍວ່າແນວນີ້ແຫຼະ. ດີແລ້ວ ຄັນອ້າຍນ້ອຍໄປເບິ່ງ ມັນກໍວ່າແນວນີ້ ມັນກໍດີໃຈນຳເຈົ້າຫຼາຍໆ ມັນ ທາງພີ່ນ້ອງລາວກໍ ແມ່ເຈົ້າໄປຫາອັນ ແຊລົງ ອ້າຍນ້ອຍນີ້ເດີ ມັນວ່າຊີ້ແຫຼະ. ເຮົາບັດບໍ່ມີເວລາເດ້. ຜູ້ໃດບອກ? ຈອນ. ກໍລູກລ້ຽງອີ່ພໍ່ຫັ້ນແຫຼະ. ໂດຍ ໂດຍ ເຮົາກໍດີໃຈນຳແຫຼະ ບໍ່ຜູ້ໃດ. ໂອ້ ໂດຍ ກໍມີແຕ່ວ່າລໍເພິ່ນມາກ່ອນເນາະ. ລໍເພິ່ນມາມື້ແລງ ເຮົາຊິເຂົ້າໄປຫາລາວ. ເອີ ເພິ່ນບໍ່ໄດ້ອອກມາບໍ່ຕອນນີ້ນະ? ມີແຕ່ຜົວນາງກໍບໍ່ສຸດຂາດໄດ້ ຄັນບໍ່ໄປພ້ອມລູກພ້ອມ ພ້ອມເມຍ ຄອບຄົວເຂົາເຈົ້າເນາະ. ພ້ອມຄອບຄົວເຂົາເຈົ້າເດ້. ບໍ່ຂໍຫຼາຍ ເຮົາກໍຊິຂໍຈັກໜ້ອຍ ຂໍສັນໂນນຕົນນັ້ນແຫຼະ ເຮົາກໍມັກຢູ່ດອກ ລາວໃຫ້ຢູ່ດອກ ຄັນວ່າພໍລົມເຮືອນຫາ. ນີ້ແຫຼະ ບ່ອນມັນໂນນ ບ່ອນມັນວິດ ບ່ອນມັນເປື້ອນຫັ້ນແຫຼະ ບ່ອນແບບວ່າ ແບບວ່າເຮົາ ມັນວິດບ່ອນເປື້ອນຫັ້ນແຫຼະ. ລາວໃຫ້ຢູ່ດອກ ລາວກໍບໍ່ແມ່ນດອກວ່າ ລາວກໍຄືຈະວ່າລາວກໍຊິບໍ່ໃຈຄັບໃຈແຄບດອກ. ເນາະ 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 ພີ່ນ້ອງກໍພາເບິ່ງແຫຼະ ກິນນີ້ກໍ ທີແລກໆເບິ່ງດິນອັນຕົວເທິງ ກໍເຫດຜົນທີ່ບໍ່ຊື້ອັນໜ້າທາງ ໂອ້ ມັນບໍ່ມີງົບນະ ມັນເວົ້າເລື່ອງແສນພຸ້ນແຫຼະເນາະ ຕອນນັ້ນເນາະ. ໂອ້ ແພງ. ແພງນະ ມັນແພງ ໜ້ອຍດຽວໜຶ່ງມັນກໍແພງ. ແມ່ນ. ແຕ່ເຮົາລະຂໍແບ່ງປັນນຳລາວແນວນີ້ ລາວໃຫ້ຢູ່ດອກ. ມັນກໍບໍ່ໄກຈາກໜ້າທາງ. ມັນໃກ້ຢູ່ໃກ້ທາງຕົວນັ້ນເດ້. ມັນມີທາງອອກ. ເປັນທາງຫຼວງເລີຍ. ເຮົາຕ້ອງຊື້ ເຮົາຕ້ອງໃຫ້ມີທາງອອກ ມັນຈັ່ງສຳບາຍໃຈ. ແມ່ນໆ ເປັນທາງຕັນບໍ່ໄດ້ເດ້ ມັນເປັນດິນຕາຍເດ້ວ່າຊະ. ໄປໂຄ້ງຄົວນຳໝູ່ມັນບໍ່ໄດ້ເດ້ ຂອງ ຊິໄປຜ່ານດິນໝູ່ເນາະ. ຍາມມື້ຖືກກັນມັນໄປໄດ້. ເຮົາກໍເກງໃຈແລ້ວ ຄັນເຂົາອະນຸຍາດໃຫ້ ເຮົາຈະໄປໄດ້. ຍາມມື້ຖືກກັນ ເຮົາກໍບໍ່ຄັກບໍ່ແນ່ແລ້ວ ທ່ຽວກໍໄດ້. ຈົນວ່າຜິດກັນ ໝູ່ປິດປັບເນາະ. ຈົນວ່າເພິ່ນເຮັດຄົວໂງ່ລົງມາເຮັດໄດ້. ເອົ້າ ພີ່ນ້ອງເອີຍ ກໍປະມານນີ້ເນາະ. ມາເບິ່ງກໍມີແຕ່ວ່າອີກມື້ອື່ນບໍ່ເນາະ ພີ່ນ້ອງ ບ່າວແອນກໍຊິກັບເຂົ້າມາອັບເດດເບິ່ງອີກ. ນີ້ແຫຼະ ບ່ອນທີ່ບ່າວແອນເບິ່ງເມື່ອກີ້ນີ້ເນາະ ພີ່ນ້ອງເນາະ ຫັ້ນເນາະ. ແຕ່ວ່າດິນນີ້ກວ້າງ ກວ້າງຫຼາຍເນາະ ພີ່ນ້ອງເນາະ. ຊິໄດ້ຢູ່. ຖ້າວ່າເພິ່ນບໍ່ໄດ້ກໍໄປຫາເຈົ້າໃໝ່ເນາະ. ໄດ້ ຕ້ອງໄດ້ ຊິເຮັດໄດ້ ໄດ້ ເຮົາຊິຂໍໃຫ້ ຂອງວ່າໃຫ້ບັກປູເດ້ ເຮົາໃຫ້. ໂດຍ ໂດຍ ເອົາ ພີ່ນ້ອງ ສຳລັບຄລິບນີ້ກໍຂໍຕົວຈົບຄລິບກ່ອນເດີ ພີ່ນ້ອງເອີຍ.